ຄືບໍ່ເຄີຍປູກວ່າແບບນີ້ເນາະ. ມັນປູກໄດ້ບໍ່ອັນນີ້ນະ? ມັນຊິ ເອົ້າ ສ່ວນຫຼາຍລະ ມັນກໍຈະເປັນຫົວຢູ່ບໍ່ເຮີ້ຍ? ເພິ່ນປູກໃສ່ອັນນັ້ນ ໃສ່ນ້ຳເດ້. ເອົາໃບມັນບໍ່ ກິນໃບອັນນີ້ນະ. ບໍ່ ຄັນເຮົາປູກເອງມັນກໍຈະເປັນຢູ່ບໍ່ຫົວມັນນີ້ເນາະ? ໂດຍ. ເອົາຊີ້ກົກໜຶ່ງ ຍັງຊິຫາບັກເຜັດມາ. ເອົາມາແຕ່ໃສນີ້ນະ? ຂໍນຳເຮືອນຊາວໝານ. ໂອ້ ມາແຕ່ເຮືອນບ່າວໝານພຸ້ນ. ໂດຍ ໂດຍ. ໂອ້ ລາວກໍມີວຽກບັກເຂືອລາວກໍເນາະ. ນີ້ແຫຼະຈັ່ງວ່າຂໍນະ. ເຂືອຫວານນະ. ລາວຫວ່ານໄວ້ຫຼາຍເນາະ. ຫຼາຍຍັງ ໃຄດອກ ປູກຍາມນີ້ມັນດິນຊຸ່ມເດ້. ບໍ່ ມັນດິນງາມ. ຖ້າເບິ່ງກວ່າບັດຍາມມັນເປັນ. ແມ່ນຢູ່ ກັບດິນແຖວນີ້ມັນກໍໂອເຄຢູ່. ໄດ້ກິນເບິດໄດ໋. ຊຸ່ມເດ້. ໂດຍ ໂດຍ. ເອົາແມ່ຕູ້ ນ້ຳເດີ ນ້ຳກັບນຶກ ຊີ້ນແຫ້ງເດີ. ຊີ້ນສຸກແຫຼະ ກິນໄດ້ເລີຍນີ້ນະ ຊີ້ນນະ. ໂດຍ ໂດຍ. ແວະຊື້ນຳທາງກິນນີ້ພີ່ນ້ອງເນາະ. ຜົມມາໄດ້ກິນມາຕ້ອນແມ່ຕູ້ແກ້ວກ່ອນວ່າ ບໍ່ໄດ້ກິນກັບດານ. ແມ່ນ. ໄປສັກຢາໄດ້ເຊົ້ານີ້. ເປັນຫຍັງອະ? ເອົາ ເມື່ອຍແຮງຫັ້ນແຫຼະ ບ່າວອັນນະພາໄປ. ເມື່ອຍຫຼາຍແຕ່ວານນີ້ພຸ້ນ. ໄປສັກຢາຢູ່ນີ້. ເຊົາໄຂ້ແດ່ແລ້ວບໍ່? ໄຂ້ແດ່ແລ້ວ. ເຂົາຢາກໃສ່ສະໂລມໃຫ້ພັດໃຫ້ນອນ ບາດນີ້ແລ້ວຈັກຊິນອນແນວໃດ. ບາດນີ້ ໂອ້ ຊັ້ນບໍ່? ໝາກກ້ວຍເພິ່ນກະຕັດຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ກຳລັງງາມໆນີ້ພີ່ນ້ອງເອີຍ. ໝຸ່ນມາແລ້ວບໍ່ແຊງ ກົກກ້ວຍນະ? ຮະ? ມາອີກມື້ນີ້ ກົກກ້ວຍປິວບາດນີ້. ປິວບໍ່? ມັນຫັກໄດ້ບໍ່ແຊງ? ຢ່າປູກໃສ່ຫຼາຍວ່າຢູ່ນັ້ນ. ບ່າວສາລີຊອບບໍ່ຈັກບໍ່? ເຈົ້າວ່າແມ່ນຈັກຕິ? ເຈົ້າວ່າຊອບກົກກ້ວຍຈັກ? ຢ່າເວົ້າຈັ່ງຊັ້ນ. ເຈົ້າວ່າຊອບກົກກ້ວຍຈັກນີ້. ໂອ້ ຜັກທຽມ ປູກຜັກທຽມພ້ອມບໍ່ນີ້? ຜັກທຽມ ເຮົາຄືບໍ່ເຄີຍປູກວ່າແບບນີ້ເນາະ. ມັນປູກໄດ້ບໍ່ນີ້ນະ? ມັນຊິ ເອົ້າ ສ່ວນຫຼາຍລະ ມັນກໍຈະເປັນຫົວຢູ່ບໍ່ເຮີ້ຍ? ເພິ່ນປູກໃສ່ອັນນັ້ນ ໃສ່ນ້ຳເດ້. ເອົາໃບມັນບໍ່ ກິນໃບອັນນີ້ນະ. ບໍ່ ຄັນເຮົາປູກເອງມັນກໍຈະເປັນຢູ່ບໍ່ຫົວມັນນີ້ເນາະ? ເຄີຍປູກຢູ່ແຄ່ນີ້. ເປັນຫົວບໍ່? ບໍ່ ເປັນຊ້ອນກັນໄດ້ເດ້ນີ້. ອັນນີ້ອັນໜຶ່ງນີ້. ເລື່ອງເປັນຫົວນີ້ບໍ່ຈິດບໍ່ຮັບຮອງ ແຕ່ວ່າເລື່ອງເປັນໃບນີ້ແນ່ນອນ. ເປັນໃບເປັນ ແຕ່ ບົວເລີຍແຫຼະ. ແມ່ນ. ແຕ່ວ່າມັນເປັນຫົວນີ້ ສ່ວນຫຼາຍຄືເຮົາຄືບໍ່ເຫັນເພິ່ນປູກ. ບໍ່ເປັນ ອາດຈະເປັນຫົວນ້ອຍໃຊ່ແລ້ວເນາະ. ແຕ່ວ່າຢູ່ບ້ານເຮົາປູກໄດ້ນີ້ ກໍຊິເຮັດທຸລະກິດປູກຜັກທຽມຂາຍ. ສ່ວນຫຼາຍເພິ່ນປູກໃສ່ນ້ຳໄດ້ ເປັນຕຸກນ້ຳຊິໄດ້. ແມ່ນບໍ່? ໂອ້ຍ ປູກໃສ່ນ້ຳມັນກໍຊິເປັນຫົວບໍ່ຊະ? ເອົາ ມັນກໍເປັນໃບ. ເຮົາຢາກຂາຍຫົວມັນເນາະ. ຢາກຂາຍຫົວ. ຫົວບັກທຽມນີ້. ໂອ້ຍ ຫົວມັນນີ້ຕິ. ແກ້ໂຕທັດ. ບໍ່ ຢ້ານໝູ່ເວົ້າກ່ອນນະ ເຮົາກໍເລີຍໄລ່ໄວ້ກ່ອນ. ຊິເວົ້າວ່າ ບັກທຽມຫັ້ນນະ ຂໍລັດກ່ອນເດີ. ບັກທຽມເປັນຫົວມັນງຶດເດ້ເນາະ. ປູກຫົວມັນເປັນຜັກທຽມເນາະ. ກຳລັງພີ່ນ້ອງເນາະ ກຳລັງຫວ່ານ. ສະຫຼຸບແລ້ວຊິປູກເອົາຫຍັງອີກຕິ? ຊິປູກ ຫວ່ານແລ້ວບໍ່ໂຕນີ້ ຍັງບໍ່? ຜັກຫອມສາມັກຄີພີ່ນ້ອງໂຕນີ້. ນີ້ໂປຍໄວ້ດ້ວຍຄວາມຮັກພີ່ນ້ອງເອີຍ. ຄັກເດ້ ແຊ່ໄວ້ຄືນໜຶ່ງບໍ່? ແຊ່ໄວ້. ແຊ່ໄວ້ຄືນໜຶ່ງ. ປາໂທ້ ມັນຍັງຢາກພວງມາໄລຍັງນະ. ພວງມາໄລ. ຂ້ອຍເຫັນນີ້ຫິວເຂົ້າໂລດພີ່ນ້ອງ. ອັນນີ້ຂ້ອຍຍັງວ່າເກືອບຕຳຢູ່ດິ. ພວງມາໄລ. ພວງມາໄລ. ຄຸນເອົາບໍ່ສັງປຸກ ໂອ້ຍ ຄັກປານຫຍັງ ເອົາແນວປຸກແນວ. ເຮົາເອົາດິນກ່ອນເປັນຫຍັງເຮີ້ຍ ຫຼືວ່າມັນຍັງມັນເນົ່າບໍ່? ເອົາເຟືອງເລີຍບໍ່? ນີ້ບໍ່ຈັກນຳ. ເອົາໄອ້ຝຸ່ນນັ້ນນະເຮີ້ຍ. ທາງບໍ່ເສຍ ແຕ່ປູກໄດ້. ເອົາຝຸ່ນນະມາໂຮຍໄວ້ກ່ອນໄດ໋. ມາໂຮຍກົບກ່ອນເນາະ. ກົບປົກໄວ້ກ່ອນ. ກວນໃສ່ກັນແລ້ວກໍດີ. ບໍ່ ບໍ່ ເຮົາປົກ ຢ່າວ່າປົກໃນມັນຕ່າງຫາກ ປົກໃນມັນໄດ໋ ປົກນັ້ນ ປົກໃນ. ຈະອຸບໄໝ? ໂອ້ຍ ໄດ້ຢູ່ໄດ້ເລື່ອງ ຊ່ອຍກິນໃບມັນ. ອຸດສາລືມ. ເຮົາຕ້ອງກິນນຳກັນເດ້. ອຸດສາລືມ ອຸດສາລືມແຮງເລີຍຕິ. ເອີຍ ຄືວ່າຊິບໍ່ໄດ້ຮຸບບໍ່? ໂອ້ຍ ເລື່ອງປູກຜັກກະໄດ້ຢູ່ຂ້ອຍນະ. ຕະກີ້ລະ ໂອ້ຍ ລະດັບໜຶ່ງເລີຍ. ບໍ່ ຄັນຊິເວົ້າວ່າ ຊຸມນ້ອຍຊິວ່ານັ້ນໂພດຫັ້ນນາ ບໍ່ ພໍດີພໍງາມພໍ ວ່າກໍໄດ້. ອໍ ເດີ ເຄີຍປູກເລີຍ ເຄີຍ. ເຂົ້າໄປເບິ່ງໂລດ ໃນຄລິບຂ້ອຍກໍມີຄືກັນ. ກໍມີຫຼັກຖານໄດ໋ ຄັນຂ້ອຍເວົ້າເລີຍ ມີຫຼັກຖານຄືກັນເດ້. ມີຫຼັກຖານ. ເຂົ້າໄປເບິ່ງໃນຄລິບຊ່ອງບ່າວແສນ Channel ເດີພີ່ນ້ອງເດີ ຄັນວ່າຢາກເຫັນບ່າວແສນຕອນ ຊິໃສ່ກຸບບໍ່ ຄືໃສ່ໝວກ? ໃສ່ກຸບນະ. ຊ່ວງນັ້ນນະເພິ່ນ ພີ່ນ້ອງເອີຍເນາະ ເປັນໜຸ່ມຍັງໜຸ່ມຫວຽດບໍ່? ອ້າຍບຽດ ເອີ. ອ້າຍບຽດລາວປູກຜັກ. ເອີ ອ້າຍບຽດປູກຜັກ. ແຕງໝາກສາລີແລ້ວ. ຍັງບໍ່ພໍ. ຍັງບໍ່ພໍບໍ່? ໂອ້ ຢຽບນ້ຳຜັກໂລດເຮີ້ຍ. ບໍ່ແມ່ນ ບໍ່ແມ່ນ ຖ້າໄດ້ປູກ. ເພິ່ນວ່າຖ້າໄດ້ປູກ ປູກໝາກຫຸ່ງເນາະ ນ້ອງໆເພິ່ນປູກໝາກຫຸ່ງ. ເອີ ນ້ອງໆເພິ່ນຍັງບໍ່ມີຄຸບໍ່? ຍັງບໍ່ມີບົວ. ບົວ ບໍ່ ຄຸ ຫຼັກໆກໍແມ່ນບົວ ຄຸ ຄຸພ້ອມແຫຼະ. ມີແຕ່ຊາມເນາະ. ຄຸໃຫຍ່ນະ ຄຸດຳໆໃຫຍ່ນະ. ບົວ ບົວນີ້ພີ່ນ້ອງ. ນີ້ເນາະ. ໄຄດອກ ດິນມັນຊຸ່ມຢູ່ ເຮົາຫົດໜ້ອຍໆ ມັນກະໄດ້ ດິນມັນຊຸ່ມຢູ່ເນາະ. ພີ່ນ້ອງເອີຍ ແມ່ຕູ້ແກ້ວມາແລ້ວບໍ່ກີ້ນີ້? ມາແລ້ວ ລາວບໍ່ສະບາຍ ລາວເປັນຫຍັງ? ເປັນຫຍັງ? ເອີ ກໍ ຮະ ໂລກປະຈຳໂຕ. ເບິ່ງ ມາຫາຕູ້ແກ້ວກ່ອນ. ຕູ້ແກ້ວ ເບິ່ງ ເອົາອັນນີ້ໄປຕ້ອນລາວກ່ອນພີ່ນ້ອງ. ຂະໜົມໄປຕ້ອນລາວກ່ອນ. ເອີ ເຊັດມັນອອກເນາະ. ຕູ້ແກ້ວເຮັດຫຍັງເດ້ບາດນີ້? ໂອ້ຍ ປູກເບ້ຍມະເຂືອ. ປູກເບ້ຍມະເຂືອບໍ່ແມ່ຕູ້? ເຂືອຫວານພໍ. ໂອ້ ໂດຍ ເບ້ຍມະເຂືອມາໃສນະ? ສະບາຍດີແມ່ຕູ້. ສະບາຍດີ. ໂດຍ. ເອົາສີ່ກົກໜຶ່ງ ຍັງຊິຫາບັກເຜັດມາ. ເອົາມາແຕ່ໃສນີ້ນະ? ຂໍນຳເຮືອນຊາວໝານ. ໂອ້ ມາແຕ່ເຮືອນບ່າວໝານພຸ້ນ. ໂດຍ ໂດຍ. ໂອ້ ລາວກໍມີເບ້ຍມະເຂືອລາວກໍເນາະ. ນີ້ແຫຼະ ຈັ່ງວ່າຂໍນະ. ເອີ ເຂືອຫວານນະ. ເອີ ລາວຫວ່ານໄວ້ຫຼາຍເນາະ. ຫຼາຍຍັງ. ໄຄດອກ ປູກຍາມນີ້ມັນດິນຊຸ່ມເລີຍເດ້. ບໍ່ ມັນດິນງາມ. ຖ້າເບິ່ງກວ່າບັດຍາມມັນເປັນ. ເອີ ແມ່ນຢູ່ ກັບດິນແຖວນີ້ມັນກໍໂອເຄຢູ່. ໄດ້ກິນເບິດໄດ໋. ເອີ ອັນຍາມແລ້ງບັດນີ້ແຫຼະມັນບໍ່ມີ. ຄັນວ່າເຮົາລູກປູກກໍໄດ້ກິນເນາະແມ່ຕູ້ເນາະ. ໄດ້ກິນ. ເພາະວ່າດິນມັນກະດິນຊຸ່ມ ດິນລົງ. ປູກຫຼາຍວ່າງຫັ້ນກໍໄດ້. ເອົາພື້ນໝາກແປະໝາກເປີກເຕັມໝາກຫຸ່ງບໍ່ວ່າແລ້ວນີ້ ຈົນລາກຂີ້ດິນສາມຄົນ. ປູກວັນພະຫັດ ປູກແນວເປັນໝາກ. ບໍ່ ກ່ຽວກັບວັນອີກບໍ່ນີ້ກະ? ອ້າວ ກ່ຽວແລ້ວ ພໍ່ແມ່ເຂົາເນາະ. ອັນນີ້ເອົາມາແລ້ວ ຢ້ານເຂົາບໍ່ນັ້ນ. ເອີ ຢ້ານມັນອັນນັ້ນ ປູກໂລດ. ເອີ ຖືບູຮານ. ໃຫ້ດອກດິນມັນຊຸ່ມແລ້ວ ຝົນຕົກ ຝົນດິນນະມັນຊຸ່ມແລ້ວ. ໂດຍ ໂດຍ. ເອົາແມ່ຕູ້ ນ້ຳເດີ ນ້ຳກັບນຶກ ຊີ້ນແຫ້ງເດີ. ຊີ້ນສຸກແຫຼະ ກິນໄດ້ເລີຍນີ້ນະ ຊີ້ນນະ. ໂດຍ ໂດຍ. ແວະຊື້ຢູ່ທາງກິນນີ້ພີ່ນ້ອງເນາະ ຜົມມາໄດ້ກິນມາຕ້ອນແມ່ຕູ້ແກ້ວກ່ອນວ່າ ບໍ່ໄດ້ກິນກັບດານ. ແມ່ນ. ໄປສັກຢາໄດ້ເຊົ້ານີ້. ເປັນຫຍັງອະ? ເອົາ ເມື່ອຍແຮງຫັ້ນແຫຼະ ບ່າວອັນນະພາໄປ. ເອີ ເມື່ອຍຫຼາຍແຕ່ວານນີ້ພຸ້ນ. ໄປສັກຢາຢູ່ນີ້. ເຊົາໄຂ້ແດ່ແລ້ວບໍ່? ໄຂ້ແດ່ແລ້ວ. ເຂົາຢາກໃສ່ສະໂລມໃຫ້ພັດໃຫ້ນອນ ບາດນີ້ແລ້ວຈັກຊິນອນແນວໃດ. ບາດນີ້ແລ້ວບ່າວມອດລາວລະວ່າໃຫ້ໃສ່ແລ້ວແຂນມາ ເຂົາລະບໍ່ໃສ່ໃຫ້ ຈົນວ່າເປັນຫຍັງມາເດ້ ເຂົາວ່າ ຄັນວ່າຊຸມເຈົ້າຮັບປະກັນແລ້ວແຂນກະແຂນ ເຂົາເວົ້ານັ້ນນະ. ສ່ວນຫຼາຍນະ ແມ່ນ ເພິ່ນກະບໍ່ຢາກໃຫ້ແຂນມາ ເພາະວ່າ ແມ່ນແລ້ວ ຖ້າວ່າເຮົາຢູ່ ເຮົາຢ່າງໜ້ອຍກະ ຄັນເຮົາຢາກມາອີ່ຫຼີນະ ເຮົານອນໃສ່ນ້ຳເກືອເບິດແລ້ວເຮົາຈັ່ງມາ. ແມ່ນ. ຄັນເຮົາຫ້ອຍມາວ່າຊັ້ນນະ ມັນພະຍາດທັງພີ້ບາດນີ້ ເຮົາກະບໍ່ໂອເຄປານໃດພີ່ນ້ອງເອີຍ. ຄິດໃສ່ວ່າຕົວເອງກະປາກໄດ້ພໍໄປເປັນຢູ່ນະ. ເພິ່ນແລະເພິ່ນບອກວ່າ 4-5 ມື້ແລ້ວມາສັກຢາວິຕາມິນອີກ. ເມື່ອຍນະ ບໍ່ແລ້ວກະເນາະ. ເມື່ອຍ ມັນຜ່ອຍນະ ມັນອັນນະ. ມື້ຄືນນີ້ກໍໄປນຳກະທິງໄດ້ຫັ້ນເດ. ຕອນບ່າວລາວມາຫັ້ນເດ. ຊ່ຳໃດຊ່ຳເມື່ອຍຍ່າງອັນນັ້ນແຫຼະ. ບໍ່ແມ່ນໄດ້ໄປນອນວັນຊັນຂາ ຫຼັງບ້ານໄປບໍ່ເຫັນມັນເນາະ ດຶກດື່ນເພິ່ນມາບໍ່ໄດ້ ເພິ່ນນອນນະ. ແບບນັ້ນ. ໂອ້ຍ ໃຜຊິໄປປະ ອັນ ຕູບຕີບຂອງຕົວເອງ. ອັນຕະໄພນັ້ນ ຜູ້ຮູ້ຈັກເລີຍນັ້ນນີ້. ນຳຫຼານຫັ້ນແຫຼະ ໂອ້ ຈຸດໜັກນະ ເມື່ອຍແຮງຫັ້ນ. ເພິ່ນໄປໃສລະດຽວນີ້? ໂອ້ຍ ໄປຍູ້ລໍ້ໄປໃສແລ້ວ ໃຄດອກຕູ້ນີ້ມາແລ້ວ ຄືຊິບໍ່ໄປໃສແລ້ວ. ມີໝູ່ນີ້ແຫຼະເນາະ. ເພິ່ນມານອນຢູ່ນີ້ບໍ່ ສາວເທືອງ? ມາມື້ນີ້ ລູກມັນມາແຕ່ຄືນນີ້. ກໍອຸ່ນນຳເທືອງແຫຼະ ມັນກໍກະຈວກກະເຈກ ມັນບອກມັນນຳ ມັນຫຍັງໃຫ້ມັນຫາຍນະ. ຕົວເອງນີ້ ເປັນໄດ້ ຊ່າງເພິ່ນມາແລ້ວບໍ່ມື້ນີ້? ເພິ່ນມາເຮັດແລ້ວບໍ່? ມາແຕ່ເບົາວຽງ ຊ່າງມາກາງທາງ ຂີ່ລົດແຕກກັບຄືນ. ເອົ້າ ລົດເຂົາເຈົ້າບໍ່ດີດອກນີ້ ເຮັດບໍ່ໄດ້ກໍແຕກຕະຫຼອດ ຕີນລົດຫັ້ນນະ. ຕີນລົດໄຖບໍ່? ຊາເລັງ ລົດແກ່ ເຂົາເຈົ້າກໍຂີ່ລົດຈັກ. ບ້ານເຂົາເຈົ້າກໍແຄມຂອງ ບໍ່ໄດ້ບໍ່ຮູ້. ເອົ້າ ຢູ່ພຸ້ນບໍ່? ຢູ່ພຸ້ນໄດ້ ຮູ້ແຕ່ວ່າຢູ່ແຄມຂອງນະ. ເອົາໝາກເຂືອໝາກພິກແມ່ຕູ້ມາປູກໃສ່ໂພນນີ້. ນັ້ນແຫຼະ ໃຫ້ເລື່ອງໂລດນີ້ນະ. ກໍໝາກພິກຈັ່ງເບິດແລ້ວ ມັນສັ່ງເຂົ້າກິນເບິດຄົນ. ໝາກພິກອັນນີ້ເຮົາຫັ້ນເດ້ ຄືວ່າໄດ້ ມັນກະຍັງບໍ່ ສວນເຮົາຍັງບໍ່ຮອບເນາະ. ແບ້ງົວໄດ້ມັກກິນເນາະ. ປີກາຍນີ້ຮອບເບິດແລ້ວ ຜັກຕູອັດນັ້ນນີ້ ມີກະແຈອັດ. ອັນນີ້ຈະຂ້າເບົາໂອລິຂາຍດີແລ້ວ ຕູ້ໃສ່ແລ້ວ ມາເມືອຈົນໝົດ. ສັ່ງບໍ່ໄດ້ຍ່າງແພງ ແລ້ວເກັບເມືອເບິດ. ມັນເປັນປຶ້ງໆ ບາດນີ້. ແຕ່ກ່ອນນະມັນກໍເປັນຮົ້ວແມ່ນບໍ່? ອ້າວ ຮົ້ວໃຜຮົ້ວມັນແລ້ວ. ໃສ່ກະແຈພຸ້ນແຫຼະ ຮົ້ວກໍໄດ້. ສັ່ງຊິເຂົ້າ ມື້ນີ້ກະພຸ້ນແຫຼະ ຖ້າເຮົາເຮັດເຮືອນອີ່ຫຍັງແລ້ວ ເຮົາຈັ່ງອ້ອມໃໝ່. ໂອ້ຍ ຢາກປູກ. ເພາະວ່າເຮົາປູກອ້ອມ ພໍໄດ້ປູກຫັ້ນປູກນີ້ແຫຼະ. ພໍໄດ້ກິນ. ໝາກຫຸ່ງນີ້ສາມສີ່ເທື່ອມາ ເທື່ອລະ 10 ປາຍໜ່ວຍໄດ້. ມັນຍັງເບິດຊ່ວງມັນບໍ່ນີ້ນະ? ມັນເບິດແລ້ວ ມັນເບິດຊ່ວງ. ໂອ້ຍ ມັນຫຼາຍໂພດ ເດັກນ້ອຍພັນຖິ້ມເດ້. ບໍ່? ເປັນຊຸດ. ໃນນີ້ກໍມີນີ້. ອັນນີ້ທໍ່ຫ້ອງນ້ຳບໍ່ນີ້ແມ່ຕູ້? ແມ່ນເດ້. ປາໂທ້ ຄືແຈບຄັກແນ່ແທ້ເນາະ. ນີ້ ບໍ່ຮູ້ເດ້. ລະວັງເດີ ຍ່າງໄປຍ່າງມາມັນບໍ່ແຕກແລ້ວຫວາເນາະ? ມັນໜາແບບດຽວຫັ້ນແຫຼະ. ໜາຢູ່ບໍ່? ໂດຍ. ໃຄຢູ່ຊະເນາະ. ສີ່ທໍ່. ຢ້ານຢຽບໄປຢຽບມາໂດດແຕກທຸບລົງໄປຫັ້ນໂດດ. ມັນກໍບໍ່ແຕກຕອນນີ້ດອກ ແຕ່ວ່າຢ້ານຫັ້ນແຫຼະ ຄິດໄວ້ຊື່. ມັນກໍບໍ່ແຕກໂລດດອກ ແຕ່ວ່າເຮົາຄິດຢ້ານໄວ້ຫັ້ນແຫຼະ. ເຮົາກໍໂຄ້ງເອົາແຫຼະ ເວລາເຮົາຍ່າງເຮົາກໍໂຄ້ງເອົາ ບໍ່ໃຫ້ຢຽບໂລດຫັ້ນນະ. ເຮັດແນວໃດເນາະ? ບໍ່ວ່າເຮົາກະຄວາມປອດໄພຫັ້ນແຫຼະ ແຕ່ວ່າເລື່ອງມັນຊິຫັກທຶບລົງໂລດກໍບໍ່ຫັກດອກ ແຕ່ວ່າເຮົາລະວັງໄວ້ຊື່ໆນະ ຄືຄວາມໝາຍວ່າແຊນເວົ້ານະ. ຢ້ານວ່າເຮົາຍ່າງເວນເອົາແຫຼະແມ່ຕູ້ເອີຍ. ມັນກໍ ໂອ້ຍ ເບົາໆໜຶ່ງຊິພໍ 30-40 ຂຶ້ນ. ໂອ້ເນາະ ບໍ່ 30-40 ກໍບາດມັນຊິຫັກ ມັນບໍ່ໄດ້ ໂອ້ເນາະ ມັນເປັນໂລ່ງເດ້ນີ້ແມ່ຕູ້. ແມ່ນຢູ່ວ່າມັນໜາ ແຕ່ວ່າເຮົາກໍບໍ່ໃຫ້ວາງໃຈຫັ້ນແຫຼະ ຢ້ານຫັ້ນນະ ຢ້ານເພິ່ນວ່າຊື່ໆດອກ ກໍບໍ່ໄດ້ວ່າແນວໃດດອກ. ເຮົາກໍລະວັງເອງ ເພິ່ນເຮັດຊີ້ກໍໂອເຄຢູ່ດອກ ກໍບໍ່ໄດ້ເປັນຫຍັງດອກ ແຕ່ບໍ່ໄດ້ຕີເພິ່ນດອກພີ່ນ້ອງ. ແຕ່ວ່າເວົ້າພື້ນວ່າເຮົາລະວັງເອງເຮົາຫັ້ນແຫຼະ. ຍ່າງໄປຍ່າງມາ ແຕ່ເກົ່າເຫັນຢູ່ແຕ່ແຈບ້າພຸ້ນ. ເພາະວ່າເຮົາກໍບໍ່ໄດ້ ເຮົາກໍຄ່ອຍວຽນໄປຫັ້ນແຫຼະ ຢ້ານ ຄ່ອຍໄປເອົາ ຢ້ານຫັ້ນນະ. ໂອ້ຍ ມີແຮງບໍ່ວຽງເຮັດໃຫ້ວ່ານີ້ ປູກໃສ່ກົກນີ້. ເພາະວ່າເຮົາຮູ້ຢູ່ແລ້ວວ່າມັນຢູ່ນີ້ ເຮົາກໍລະວັງເອົາເອງເຮົາຫັ້ນແຫຼະ ບໍ່ເປັນຫຍັງດອກ. ອັນນັ້ນກໍພີ່ຊ່າງນະ ຫວ່ານບໍ່ ຫວ່ານກັນປອກ ຫຼືຫວ່ານໃສ່ແລ້ວຕາຍເບິດນະ. ເພາະວ່າແພເປັນປ່າເບິດນະ ທີ່ນີ້ ໄປຢູ່ໄດ້ກິນ. ຜັກບົ້ງຍັງຫຼາຍ. ແລ້ວຕົວນີ້ຊິປູກຢູ່ໃສນີ້ ຕົວນີ້? ນີ້ປູກຫຍັບຂຶ້ນມາຫັ້ນແຫຼະ. ປູກໃສ ປູກມັນເບິດ ຫົວສີໄຄມັນກໍເລີ່ມເປັນແຕກແລ້ວເດ້. ໂອ້ຍ ເຫຼືອງົວອີ່ປັນກິນ. ມັນເອົາເຂົ້າມາກິນເນາະ ພີ່ຊ່າງບໍ່ໄດ້ຍ່າງຖາມມັນໂລດແຫຼະ ວ່າບໍ່ ມື້ລະເປັນພຽງ ຫຸງຫີນມັນຜ່ານງົວກູຢາກມັນ. ກິນແລ້ວກໍຊິຫາມັນເປັນແນວກິນ. ອ່ອນຢູ່ເນາະແມ່ຕູ້ເນາະ. ອ່ອນຢູ່ເດ້. ອ່ອນ ດິນອ່ອນຢູ່. ໃຫ້ດອກພີ່ນ້ອງເອີຍ. ໃຫ້ມັນສະໄດ້ ສະລົງນີ້ແຫຼະ. ຂຸດບໍ່? ຂຸດສະລົງນະ. ໃຫ້ມັນກວ້າງອີກບໍ່? ມັນທ່ຽງ ສະໄດ້ ພໍໄດ້ປູກຫັ້ນປູກນີ້ ປູກຜັກປູກນີ້ນະ ໜຶ່ງສອງນະ ຜັກບົວຜັກຫຍັງ. ມະເຂືອກໍພໍໄດ້ກິນກັບ ກິນໄປໄດ້ ສະໄດ້ ກັບປົ່ນກັບແຈ່ວຫັ້ນແຫຼະເນາະ. ໝາກເຜັດໝາກມາດ ໄດ້ຢູ່. ອ້ອມຮົ້ວເອົາແຫຼະ. ປວກທາງເບິດອັນນີ້. ມີປວກບໍ່? ມີແຕ່ໂພນປວກ. ເຫັນແຕ່ປວກ ປວກເບິດ. ເຫັນແຕ່ປວກກັດຫ້າງມັນນີ້ແຫຼະເນາະ. ປວກ ປວກຫຼາຍ. ມີແຕ່ປວກຂຶ້ນເຮືອນນີ້ກໍໄດ້. ບໍ່? ອັນນັ້ນ ອັນນີ້ກໍບັກສູງເດ້ ຕອນນັ້ນສະລົງແລ້ວກໍເຈົ້າສະ ພຸ້ນຫ້ອງນ້ຳນີ້. ແນວດິນດົງເນາະ. ມາເອົາໂລດ ເຂົາບອກ ຄັນບໍ່ພໍ ພໍແລ້ວກັນເອົາສີ່ຫົກເລີຍ. ຮະ? ເມຍບໍ່ໝານວ່າມາເອົາໂລດ ຍາຍເອີຍ ເຈົ້າໄດ້ເຈົ້າມາເອົາໂລດວ່າ. ເບ້ຍແລ້ວບໍ່? ເບ້ຍອັນນີ້ລະໃຫຍ່ເດີ ມະເຂືອຄືເຮົາຂາຍໃນຕະຫຼາດ ມະເຂືອຫວານ. ເບ້ຍບັກພິກບໍ່ມີ ເພິ່ນບໍ່ໄດ້ປູກບໍ່? ບໍ່ມີເບ້ຍບັກພິກເຂົາ. ມັນເດ້ວ່າອັນເຊົ້າຊິແມ່ນເບ້ຍບັກພິກເລີຍຕິ. ອອກຢູ່ບໍ່ແມ່ຕູ້? ໂອ້ຍ ແຕກເຕັມເລີຍ ຈະເບິ່ງກ່ອນວ່າມັນງາມ. ໂຮຍໄປເລີຍນະ ຍາມໝໍ້ຝົນຊິຕົກນະ ໂຮຍຊະໄປ. ຕົວໃດເກີດແລ້ວເອົາມາປູກ ຕົວໃດຕາຍແລ້ວກໍຢ່າ ຕົວໃດຍັງແລ້ວເອົາມາປູກ. ນີ້ມັນບໍ່ມີຮົ້ວມີຄອກ. ເອົາຫົດນ້ຳໃສ່ຝຸ່ນໃສ່ພິດ ມັນງາມເອງມັນດອກ. ຄະແນນມັນລົງດິນ ໄດ້ແຕ່ຫົວຂ່າ. ຂ່າບໍ່? ຂ່າມັນ ເຮົາປູກມັນກະອັນນັ້ນຢູ່ ມັນກະໂອເຄຢູ່ ມັນອັນນັ້ນນະ. ປູກຂ່າແບບນີ້ໄດ້ເລື່ອງ ຈັກໄປຂໍຢູ່ໃນເມືອງບ້ານ ເພິ່ນບໍ່ຂີ້ເທ່ດອກ. ເຮົາປູກເຮົາກະຄືວ່າຂ່າມັນແຜ່ໄວຢູ່. ໂອ້ຍ ມັນກໍກໍບາງຢ່າງ. ແຕ່ວ່າເຮົາບໍ່ກົນມັນເບິດເດ້. ແຕ່ລະປີເຮົາເອົາໄວ້ນຳ. ເບ້ຍຫັ້ນຊົມພໍດີເບິດແລ້ວນີ້. ເຮົາປູກມັນແຜ່ໄປເລື້ອຍ ໆ. ກົກດຽວຢູ່ໃນນີ້ກໍໄດ້ເຫັນເປັນປ່າ. ຜູ້ໃດຍາມມັນບໍ່ມີແນວກິນ ຍາມຝົນຊີ້ ມັນກໍແຕກຍອດອອກມາໃໝ່ ກໍພໍໄດ້ອັນ ດຶງອອກມາແລ້ວກໍຕົ້ມຈ້ຳແຈ່ວ ແຊບຢູ່ເດ້. ໄດ້ດອກ ຢາກໃຫ້ມັນມີເບິດຊື່ໆ ບໍ່ໄດ້ສູ້ຍາກປານໃດດອກ. ເພາະວ່າມັນມີແລ້ວກໍເອົາ ເຮົາຈະໃສ່ແກງ ໃສ່ຕົ້ມ ໃສ່ນັ້ນນີ້ ແລ້ວກໍມັນກໍໄດ້ໃຊ້ແຫຼະ. ມັນເປັນເຄື່ອງຄົວແລ້ວນະ ແບບມັນເປັນເຄື່ອງຄົວທີ່ຕ້ອງມີໃນອັນຄົວເຮືອນຊີ້ນະ ແມ່ຕູ້. ຫົວສີໄຄ ຜັກບົ່ວ ຜັກຫອມ ແລ້ວກະຜັກອີ່ຕູ່ ໜໍ່ຂ່າ ຕ້ອງມີ. ເຮົາວ່າມັນເຄື່ອງປຸງອາຫານໂຕນີ້ນະ ມັນຕ້ອງໄດ້ມີຕະຫຼອດນະ. ແຖວພຸ້ນຊິບໍ່ອຶດແລ້ວ ແຖວບ້ານແຖວເຈົ້າ. ຮະ? ເຄື່ອງປູກຂອງຝັງນະ. ເປັນໃດ? ວ່າເຮືອນໃດກໍຄືຊິເຕັມຢູ່ ຂ້ອຍວ່າ. ກໍມີຢູ່ແຫຼະ ພໍໄດ້ກິນນັ້ນແຫຼະ ປູກໄວ້. ໜໍ່ໄມ້ໜໍ່ມັນກໍບໍ່ໄດ້ຕາຍອຶດ. ໜໍ່ໄມ້ກໍ ໜໍ່ໄມ້ອັນລ້ຽງເນາະ ໜໍ່ໄມ້ລ້ຽງນ້ອງ. ຢາກກິນແກງໜໍ່ໄມ້ເດ້ ກໍເອົາໂລດ ເຮົາປູກໄວ້ເດ້. ຫຼາຍເນາະ ຫາໜໍ່ໄມ້ໄປໃສ່ ໜໍ່ໄມ້ນ້ຳໜາວ ໜໍ່ໄມ້ຫຍັງ ໜໍ່ໄມ້ກະຊາກໍຫຼາຍໄດ໋. ໜໍ່ໄມ້ກະຊາ ເຂົ້າໄປທາງໃນ ໜໍ່ໄມ້ໄພໂຍດເອີ້ນວ່າ. ນັ້ນບໍ່? ນ້ຳເດືອມມັນເດ້. ແມ່ນ. ນ້ຳເດືອມມັນເດ້. ແຊບຢູ່ໄດ໋. ເບ້ຍດອກໄມ້ເບິດເລີຍນີ້. ມີແຕ່ເບ້ຍບໍ່ໄດ້ຫັນ ຍັງຢູ່ຍາມໆ. ເອົາຊາຍນີ້ມາໃຊ້ໃສນີ້? ໂອ້ ເອົາຂຸດອອກຈາກນີ້ບໍ່? ຂຸດອອກຈາກນີ້. ໄຟຕັງຢູ່ນີ້ອອກແລ້ວຕິແມ່ຕູ້? ໄຟຕັງ ມັນລົມບໍ່? ໂຕລົດເພິ່ນບໍ່ນີ້? ລົດຫຼານຊາຍບໍ່ນີ້? ຖາມເພງເດັກນ້ອຍພີ່ນ້ອງເນາະ. ບໍ່ ໃຫ້ດອກ ເພິ່ນມີໝູ່ແລ້ວເດ້. ຫຼິ້ນກັບບັກນ້ອຍນະ. ຫຼິ້ນກັບຜູ້ໃຫຍ່ເພິ່ນ. ເຂົາມັກຕີມັນ ບໍ່ຕີເຂົາເທື່ອດອກ. ເບິ່ງມັນນັ້ນແຫຼະ. ໂດຍ ແມ່ນວ່າ ເອົາແມ່ນກ່ອນກໍໄດ້ແມ່ຕູ້. ໂດຍ ໂດຍ. ເອົາ ນ້ອງແຕຊ່ວຍເຂົ້າກ່ອນ. ແຕສຸກແລ້ວບໍ່? ແລ້ວແຫຼະ. ໂອ້ ສຸກໄວແທ້ເຮີ້ຍນີ້. ອໍ ປູກພົດພັງໆໄດ້ເນາະ. ຄືເຂົ້າກໍງາມແທ້ນີ້ເນາະ. ຕະມ້ອຍຢູ່ ພໍດີເປັນຕາແພງ ພໍດີເປັນຕາແພງຕິບເຂົ້າກະ. ເອົາຫຍັງໃຫ້ກິນມື້ແລງ? ຖ່ານກະກ້າຄັກອີ່ຫຼີລໍນີ້. ບັກແປດ ບັກແປັກກໍມາຄົບ. ຄ່ຳແລ້ວໄດ໋ບາດນີ້ພີ່ນ້ອງເອີຍເນາະ, ມີແຕ່ຊິໄດ້ກັບໄດ້ເມືອປະແລ້ວບາດນີ້ນ້ອງແຕ. ເຮັດຫຍັງ ຊິປີ້ງຫຍັງບາດນີ້? ຊິອຸ່ນໆກ່ອນກໍໄດ້ນ້ອງເອີຍ. ອຸ່ນ ມັນຈັ່ງກິນແຊບ ຫອມໆແທ້. ຊື້ຢູ່ນາຊາຍບໍ່? ແມ່ນ ຊື້ຢູ່ໝ່ອງອັນນັ້ນເດ້ ໝ່ອງອັນນັ້ນນະ ເອີ້ນຍ່າງນະ ດິ້ນໝູ ດິ້ນໝູນີ້ແຫຼະພີ່ນ້ອງເອີຍ. ຫອມໆເລີຍ ແຕ່ວ່າຊື້ນະ ເຫັນເພິ່ນຍ່າງ ໂອ້ ຫອມ ຫອມຫອຍໆ ແຕ່ແຊບຄັກຢູ່. ມານຳຫຼັງໝູ່ກໍໄດ້ເມືອພ້ອມໝູ່ເນາະ. ໂດຍ ມາໄປຊິໄດ້ບາດນີ້ ຈັ່ງບໍ່ໄດ້ເຮັດວຽກຫຼາຍເດ້. ເຈົ້າບໍ່ວ່າບໍ່ ບ່າວຈິດ ມານຳຫຼັງໝູ່ ຍັງໄດ້ເມືອພ້ອມໝູ່ຢູ່ ໜ້າທີ່ກໍເມືອນຳຫຼັງເລີຍເນາະ. ມື້ນີ້ຈະວ່າເພິ່ນຂຸດແລ້ວ ຈັກຈັ່ງຊິມາ ເພິ່ນຂຸດແລ້ວຈັກວ່າຊິມາ. ເຫັນຢູ່ບ່າວລົງຕົວເຮັດເຮືອນບໍ່? ຊິມາຊ່ວຍຢູ່ ຊ່ວຍວຽກເພິ່ນກ່ອນຢູ່ເຮືອນ. ເຮືອນຕົວເອງບໍ່? ອັນນັ້ນແຫຼະ ເຮືອນກະເຮືອນພໍ່ເຖົ້າ. ຢູ່ນຳພໍ່ເຖົ້າເດ້ ຢູ່ນຳແມ່ເຖົ້າ ແມ່ເຖົ້າເຮືອນມັນຜຸພັງກະສ້ອມແຊມໃໝ່ຊີ້ນະ. ໂຕ ມັນແຮງໂພດບໍ່ເນາະ ຖ່ານກ້າຂະໜາດເນາະ. ເອົາອອກ ຖ້າມັນແຮງໂພດ. ອ້າວ ຢາກມາອີກແລ້ວ ໂອ້ຍວ່າ ມາວຽກມາງານວ່າ ມານຳບໍ່? ເອົາໃຜມານຳ? ເມຍລາວ ເອົາລາວມາແດ່ ໃຜ? ເມຍ ເມຍຢາກມານຳ ສາມີນາບໍ່? ໃຈຮ້າຍອີ່ຫຼີ ອ້າຍເຮົານີ້ບໍ່ໃຫ້ຮອດເມຍມານຳ ໃຫ້ເຄື່ອງເດ້. ໄມ້ 5,000 ບໍ່? 2,000. ຍັງມີຢູ່ເນາະ ເຮົາຫາຊື້ຍາກເລີຍ. ແມ່ນບໍ່? ດຽວລາວເປີດໃໝ່ໄປຈັກເນາະ ລາວເປີດໃໝ່. ຮ້ານວ່າແມ່ນ ເອົ້າ ໝ່ອງອັນວ່າ ບໍ່ແມ່ນ ຮ້ານ ໝ່ອງຮ້ານໃກ້ຂາຍດອກຫົວຫັ້ນເດ້ ເຄີຍເຫັນບໍ່? ບໍ່ຈັກ ບໍ່ຈັກ ເອົາແລ້ວ ມື້ໜຶ່ງ ບາງໝ່ອງເຂົາເຈົ້າຊິອັນ ໄປເອົາຖ່ານຕູ້ມັນນຳ ມັນກໍພົດຕໍ່ແລ້ວ. ຖືກຖ່ານມັນກໍພົດຕໍ່ແລ້ວວ່າເນາະ. ຢູ່ທາງໄປສະຫວັນ ເຂົາເຈົ້າຊິຈາມມັນ ຈາມອັນນັ້ນນະ ຈາມຫົວໃຈນີ້ແຫຼະ ແຊບ. ອັນນັ້ນກໍຮ້ານນັ້ນ ປ້າໂທ້ ຄັກກະດີ. ເອົາ ຫາສ່ວນຫຼາຍຕອນແລງຊີ້ແຫຼະ ເຂົາເຈົ້າຊິຍ່າງ ມັນຈະສົດຕະຫຼອດເລີຍ ໃໝ່ຕະຫຼອດ ເພາະວ່າເຂົາເຈົ້າໄດ້ຂາຍອອກຕະຫຼອດເດ້ ມັນກໍໃໝ່. ແມ່ນ ຫອມແຊບເລີຍຮ້ານນັ້ນນະ ແຕ່ເຮົາບໍ່ຄ່ອຍໄດ້ໄປທາງນັ້ນ. ແຕ່ວ່າສ່ວນຫຼາຍເຂົາເຈົ້າຊິມາຕອນແລງ ຕອນແບບວ່າຕອນຄ່ຳໆຊີ້ນະ ເຂົາເຈົ້າ ໂດຍ ແມ່ນ ລອງເບິ່ງ ລອງເບິ່ງ ຈະວ່າແຊບຢູ່ບໍ່ຈັກເນາະ. ວ່າຊິຊື້ລູກຊີ້ນໂລດ ແຕ່ວ່າຄົນທອດລູກຊີ້ນບໍ່ຢູ່. ພີ່ນ້ອງເອີຍເນາະ ໃຫ້ທາງນ້ອງເພິ່ນອັນນັ້ນກ່ອນ. ບັດນີ້ຈົບຈາກຄລິບນີ້ກໍຊິກັບປ່າໄດ້ນ້ອງເອີຍ ບັດນີ້ເດີ. ພຸ້ນແຫຼະ ມື້ໜ້າມື້ໃນຊິມາຫຼິ້ນນຳໃໝ່ ພີ່ນ້ອງເອີຍ. ບໍ່ໃຫ້ນຳລາວເວີຍ ໃຫ້ນຳຊິບໍ່? ຊິເມືອປະໄດ້ບັດນີ້ໄດ໋ ຊິເມືອປະ. ແຕ່ຂ້ອຍເຮັດຕິ ເອີຍ ຮະ ມື້ກ່ອນບໍ່? ເພາະຊັ້ນກະດຽວຂ້ອຍຊິຢູ່ຂຸດຫ້ອງນ້ຳຫັ້ນແຫຼະກ່ອນ ມື້ແລງ ເຈົ້າຕື່ນມາມື້ ມາມື້ກໍບໍ່ມີເຮັດໄດ້ມື້ນີ້. ເອົາທໍ່ລົງເດີ. ມາມື້ເຈົ້າທໍ່ລົງເລີຍເດີ. ເພາະວ່າຂ້ອຍຊິໄດ້ມາຊ້າກວ່າໝູ່ໄດ້ມື້ນະ. ຂ້ອຍຊິເມືອນຳຫຼັງໝູ່ ແລ້ວກໍຂ້ອຍຊິຂຸດຫ້ອງນ້ຳແລ້ວ ແລ້ວກໍມື້ອື່ນເຈົ້າກໍມາກໍເອົາທໍ່ລົງ. ໄປຊະພີ່ນ້ອງ ເວົ້າຫຍອກເວົ້າຫົວກັນໄປເດີພີ່ນ້ອງເດີເນາະ. ກະບໍ່ມີຫຍັງຫຼາຍ ມື້ນີ້ກະມາຫຼິ້ນນຳນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ເອົາ ສຳລັບມື້ນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ແມ່ຕູ້ ຕູ້ເອີຍ ກັບປ້າແລ້ວເດີ ປ້າແລ້ວໄດ໋ບັດນີ້ໄດ໋. ໂດຍ ກິນໜຶ້ງເຂົ້າບໍ່ບັດນີ້? ແມ່ຕູ້ບໍ່ໄດ້ໃຊ້ຖ່ານບໍ່? ບໍ່ມີຖ່ານ. ໃຊ້ຟືນເອົາ. ໂດຍ ມັນຈະດັງມັນນີ້ແຫຼະ. ຍັງຟືນບໍ່ນີ້? ຟືນ. ໂອ້ 5,000 ເອົາ 5,000 ເອົາ. ມັນຈະຄວັນແດ່ໄດ໋ຟືນເນາະແມ່ຕູ້ເນາະ. ກາຍວ່າຄວັນລະ. ຈົນດຳເບິດນີ້ຕິແມ່ຕູ້. ໄມ້ກໍໄມ້ຕາບ້ານ. ຄັນຊື້ຖ່ານ ຄັນຊື້ຖ່ານມັນບໍ່ໄຫວເນາະແມ່ຕູ້ເນາະ. ເອົາໄປທັນຊື້ບໍ່ 20 30 ແລ້ວ ເອົານີ້ກໍກຸ້ມ 28,000. 28,000. ວ່າ 30 ລົງແລ້ວເນາະ. ຖ່ານມັນກໍແພງຄືເວົ້າແຫຼະເນາະແມ່ຕູ້ເນາະ. ເອົາ ຫາໃຊ້ຟືນໄປກ່ອນ. ດັງໄປແນວນີ້ແຫຼະ. ເຮັດຈັ່ງໃດຊັ້ນເນາະ? ຄວັນກໍທົນເອົາໄດ້ເນາະແມ່ຕູ້ເນາະ. ເອົາ ເອົາກັນອອກ. ເອົາ ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳໄປພີ່ນ້ອງເອີຍເນາະ. ເຮັດຈັ່ງໃດຊັ້ນນະ? ຢູ່ນີ້ກໍໄຄແນ່ ພໍອັນໄຄແນ່ຢູ່ນີ້ເນາະ. ໂດຍ ໂດຍ. ໄປກັບປ້າແມ່ຕູ້ກ່ອນເດີບັດນີ້ເດີ. ໂດຍ ໂດຍ ຢູ່ດີມີແຮງເບິດທຸກຄົນພີ່ນ້ອງເອີຍເນາະ. ລ່ຳລາໄປກ່ອນ ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆ. ສະບາຍດີເດີພີ່ນ້ອງເດີ.